ໂອ້ ນີ້ ອາກາດສົດຊື່ນແຈ່ມໃສເນາະ. ອ້າວ ສະບາຍດີນ້ອງສາວແກ້ວຕາ. ເປັນຈັ່ງໃດ ເປັນໄຂ້ນະ ເຊົາແລ້ວບໍ່? ເຊົາແລ້ວ. ເຊົາລະ? ໂດຍ. ເຊົາໄດ້ຈັກມື້ແລ້ວ? ນີ້ເນາະ ປາເພິ່ນນີ້ເນາະພີ່ນ້ອງ. ເສື້ອຂ້ອຍ ມີແຕ່ເສື້ອບໍ່? ໂອ້ ມີແຕ່ເສື້ອ. ໂດຍ. ຈຳເປັນຕ້ອງພາເອກະພາບກັນຍ່າງໝົດສາມ. ໂດຍ. ຄັບ ທັກທາຍສະບາຍດີ ບັນຍາກາດຍາມເຊົ້າ ທ້ອງຟ້າແຈ່ມໃສພີ່ນ້ອງເນາະ. ຕອນນີ້ບ່າວຕຸກຢູ່ທີ່ເຮືອນສາມສາວ ຈຸດປະສົງຂອງການເດີນທາງມື້ນີ້ກໍຈະພາທ່ານຜູ້ຊົມໄປຕາມຕິດວິຖີຊີວິດຂອງສາມສາວເພິ່ນ ເພາະວ່າມື້ນີ້ນັດກັນໄວ້ວ່າເພິ່ນຊິໄດ້ໄປຮູດເຂົ້າຢູ່ເທິງພູເນາະ ແລ້ວກະສອງສາວເພິ່ນຈະໄປຖ້າຢູ່ພຸ້ນ ແລ້ວກະໃຫ້ຜູ້ໜຶ່ງຖ້າຢູ່ພີ້ ເພື່ອຈະພາບ່າວຕຸກນີ້ໄປ ແລ້ວກະມີນາຍບ້ານຢູ່ທາງນັ້ນ ນາຍບ້ານ ທ່ານຜູ້ຊົມ. ນີ້ ບັນຍາກາດທ້ອງຟ້າແຈ່ມໃສດີເນາະພີ່ນ້ອງ ບັນຍາກາດຍາມເຊົ້າໆນີ້ ອາກາດສົດຊື່ນແຈ່ມໃສເນາະ ສາຍພູບວກກັບທຳມະຊາດທີ່ສວຍສົດງົດງາມ ແລ້ວກະປ່າໄມ້ທີ່ຂຽວຂະຈີເລີຍເນາະ. ນີ້ ອ້າວ ອັດເຮືອນແລ້ວນີ້ເນາະ. ອ້າວ ສະບາຍດີແກ້ວຕາ. ສະບາຍດີ. ອ້າວ ສະບາຍດີນ້ອງສາວແກ້ວຕາ. ເປັນຈັ່ງໃດ ເປັນໄຂ້ນະ ເຊົາແລ້ວບໍ່? ເຊົາແລ້ວ. ເຊົາລະ? ໂດຍ. ເຊົາໄດ້ຈັກມື້ແລ້ວ? ສອງມື້. ເຊົາໄດ້ສອງມື້. ໄປເລີຍ ມື້ວານນີ້ເຊົາ ໄປມື້ວານນີ້ເລີຍ. ມື້ວານນີ້ກໍເຊົາແລ້ວໄປເລີຍ? ໂດຍ. ໂອ້ ໄປອັນນ່າ ຮູດເຂົ້ານີ້ບໍ່? ໂດຍ. ຍັງປະມານຈັກມື້ຮູດເຂົ້າແລ້ວນີ້? ບາງທີມື້ອື່ນ. ບາງທີມື້ອື່ນແລ້ວເນາະ? ໂດຍ. ໂອ້ ແລ້ວໄວອີ່ຫຼີ. ບາງທີມື້ນີ້ ບາງທີມື້ອື່ນ. ໂອ້ ຮູດແລ້ວລະເອົາມາເລີຍບໍ່? ໂດຍ ອອກເລີຍ. ໂອ້ ອອກມາເລີຍ. ເຈັບບ່າ. ເຈັບບ່າຢູ່ບໍ່? ໂດຍ. ສະແດງວ່າມື້ວານນີ້ເຈົ້າໄປຮູດແລ້ວ? ໂດຍ. ອອກເຂົ້າມາພ້ອມບໍ່? ໂດຍ. ປະມານຈັກກິໂລເຈົ້າອອກມານີ້? ໜຶ່ງສອບ. ໜຶ່ງກະສອບບໍ່? ສອບໂຕຂຽວໆ. ໂອ້ ສອບຂຽວໄດ້ຢູ່ປະມານ 20-30 ໂລພີ່ນ້ອງເນາະ. ຄົນໂຕນ້ອຍໆໜຶ່ງເບິ່ງນີ້ ໄປແບກເຂົ້າຂົນເຂົ້າ. ເອື້ອຍເຈົ້າເດ ເອື້ອຍເຈົ້າໄປໃສລະ? ເອື້ອຍຂ້ອຍໄປຮູດເຂົ້າກ່ອນ. ໄປກ່ອນລະ. ໂອ້ ປະໃຫ້ເຈົ້າຖ້າຢູ່ນີ້. ໂດຍ. ໂອ້ ບັດຖ້າອ້າຍມາລະພໍດີໄປນຳອ້າຍເລີຍ ພ້ອມອ້າຍເລີຍແມ່ນບໍ່? ໂດຍ. ໂອເຄ ໝວກແມ່ນຫຍັງກຽມໝົດແລ້ວບໍ່? ໝວກກະຢູ່ເຮືອນຫຍັງ. ຢູ່ເຮືອນ ຢູ່ເຮືອນໂຕໃດ? ເຮືອນນະ ເຮືອນ ນ້ອງບໍ່ເຖົ້າ ຢູ່ບ້ານ. ໂດຍ. ໂອ້ ໂສ້ມືແມ່ນຫຍັງເດ? ຢູ່ນັ້ນ. ຢູ່ນັ້ນໝົດເນາະ. ໂດຍ. ເອົາ ໂອເຄ ໄປ ເດີນທາງບາດນີ້ ເຮົາສອງອ້າຍນ້ອງຊິໄດ້ເດີນທາງເຂົ້າໄປພຸ້ນລະ ໃນບ້ານພຸ້ນແຫຼະ ເພື່ອຈະໄປຫານາຍບ້ານ ແລ້ວກໍຊິພາທ່ານຜູ້ຊົມລ່ອງເຮືອພຸ້ນແຫຼະ ຂ້າມນ້ຳເຊລະນອງໄປຮູດເຂົ້າກັບສາມສາວ. ເດີນທາງມາຮອດບ້ານແລ້ວນະ. ໂອ້ ມາໄດ້ທາງໃດ? ໄດ້ບໍ່? ໄດ້ ໄດ້. ຮະ? ບໍ່ໄດ້ນະ ສອງສາມໂຕນະ. ເຮີ້ຍ ເບິ່ງດູ. ໂອ້ ເບິ່ງ ນີ້ເນາະ ປາເພິ່ນນີ້ເນາະພີ່ນ້ອງ ສອງສາມໂຕ. ໄປເຮັດແນວໃດໄດ້ອັນນີ້? ຂວ້າງແຫ ຂວ້າງແຫນີ້. ໂອ້ ໄປແຕ່ເຊົ້າບໍ່? ຮະ? ໄປແຕ່ເຊົ້າບໍ່? ເອີ. ແຕ່ເຊົ້າ 8 ໂມງ. ໂອ້ ໄປ 8 ໂມງ. 8 ໂມງ. ອັນນີ້ປະມານ 9 ໂມງເຄິ່ງພີ່ນ້ອງ. ເອີ ເພິ່ນມາ ເດີນທາງມາຮອດໃນບ້ານແລ້ວ ບໍ່ໄດ້ເຂົ້າມາດົນໆ ພີ່ນ້ອງນີ້. ເດີ່ນບ້ານເພິ່ນກໍຍັງສະອາດສະອ້ານຄືເກົ່າ. ມື້ຄືນນີ້ຝົນຕົກບໍ່? ຄືປຽກໝົດດິນນີ້. ເອີ ຝົນຕົກ. ໂອ້ ນີ້ພີ່ນ້ອງ ອັນນີ້ຝົນຕົກແລ້ວນີ້ເນາະ. ນີ້ ໂພ້ນ ອັນນັ້ນຫຼານເພິ່ນໄຫ້ ຫຼານໄຫ້ນຳແກ້ວຕາແລ້ວ ໂອ້ໂຫ ໄລ່ຄຸບເອົາແຫຼະແມ່ເພິ່ນ. ຂະໜາດຍາມຝົນນີ້ ຂີ້ເຫຍື້ອບໍ່ເຫັນເລີຍພີ່ນ້ອງເນາະ ກໍຍັງງາມຄືເກົ່າ. ໂອ້ ໄດ້ຄັນໄດໃໝ່ເນາະ. ເອີ ເຮັດເອງບໍ່ນີ້? ອັນນີ້ແຫຼະເຮັດເອງ. ເອີ ໃຜເຮັດນີ້? ອັນນັ້ນນະ ກູຊິນ. ເອີ ກູຊິນເຮັດ. ພໍ່ສຸລິນ ພໍ່ກູຊິນ. ພໍ່ສຸລິນ. ພໍ່ສຸລິນເປັນຜູ້ເຮັດເນາະ. ເອີ ນີ້ເພິ່ນເຮັດຄັນໄດທາງຂຶ້ນເຮືອນສາມສາວ. ບໍ່ໄດ້ເຂົ້າມາດົນແລ້ວເດ້ພີ່ນ້ອງເອີຍເນາະ. ຖືວ່າມາຄັ້ງນີ້ກໍຖືວ່າສຳເລັດຫຼາຍແລ້ວພີ່ນ້ອງເນາະ. ນີ້ ໂອ້ ບ້ານຕຸ່ມລີ ບ້ານຕຸ່ມລີເກົ່ານີ້ເນາະພີ່ນ້ອງເນາະ. ເອົາ ນີ້ແຫຼະ ມາກໍເຫັນຊາວບ້ານນີ້ເນາະ ແຕ່ລະຫຼັງນີ້ ໜຶ່ງຫຼັງ ສອງຫຼັງ ສາມຫຼັງເນາະ. ນີ້ສີ່ຫຼັງ. ອັນນີ້ຄືແມ່ຂອງອາແມັກ ຫຼືວ່ານາຍບ້ານເພິ່ນກຳລັງຕາກເຂົ້າ. ອັນນີ້ເຂົ້າໃໝ່ແມ່ນບໍ່ນີ້? ເຂົ້າໃໝ່. ເອີ ໂດຍໂຕໃໝ່. ເອີ ໂດຍໂຕໃໝ່. ງາມເນາະ ໂດຍໂຕໃໝ່ນີ້ເນາະ. ງາມ. ເອີ ຄັກພີ່ນ້ອງເນາະ ເຂົ້າໃໝ່ເພິ່ນນີ້ ງາມ ເມັດເຂົ້າສວຍໆ ໜຶ່ງໄປຮູດຢູ່ໄຮ່ພຸ້ນບໍ່? ພີ່ນ້ອງ ເພິ່ນໄປຮູດໃໝ່ເດ້ນີ້ນະ ຢູ່ໄຮ່ຢູ່ສວນພຸ້ນ ຮູດມາແລ້ວກໍມາຕາກເນາະ ຕາກໃຫ້ມັນແຫ້ງມັນຫ້າວ ຈຶ່ງສາມາດເອົາໄປສີ ຫຼືວ່າເອົາໄປຕຳໄດ້ ເບິ່ງນີ້ ເພື່ອຊິໄດ້ກິນເຂົ້າກິນນ້ຳ ພີ່ນ້ອງເອີຍເນາະ. ເຂົ້າເມັດໜຶ່ງມີຄຸນຄ່າສຳລັບເຂົາເຈົ້າສະເໝີເດ້. ໄປໄດ້ໃນບ້ານ ນີ້ ເຂົາເຈົ້າເອົາມາຖອກໃສ່ນີ້ ແລ້ວກໍເອົາມາຖອກໃສ່ຜ້າບັດຕາມເດີ່ນບ້ານນີ້ແຫຼະເນາະ ເພື່ອຈະເອົາມາຕາກ ອາໄສແດດນີ້ແຫຼະ. ລືມເດ້ ບໍ່ໄດ້ເອົາມາຊ້ຳ. ຈັກດາງ ເບັດນຳເຊື່ອງ? ແປດ ແປດດາງ. ແມ່ນ. ໂອ້ຍ ຊ່ຳຊິກິນແລ້ວ ລືມນະ ຟ້າວມາແຮງແລ້ວລືມ. ໃນບ້ານເພິ່ນມາແຕ່ຂົນດິນເຂົ້າເຮືອນພີ່ນ້ອງ. ພໍດີບໍ່ຕຸກມາແລ້ວກໍຊິເດີນທາງໄປນຳຜູ້ໃດຕໍ່ໄດ໋ນີ້. ເດີນທາງໄປຟາກເຊພຸ້ນແຫຼະເນາະ ໄປເບິ່ງສາມສາວຮູດເຂົ້າເນາະ. ອັນນີ້ມັນຂ້າມຂັ້ນຕອນແລ້ວ ທຳອິດນີ້ເຂົາເຈົ້າຕ້ອງໄດ້ໄປຮູດເຂົ້າຢູ່ຟາກເຊກ່ອນ ຫຼັງຮູດເຂົ້າໃສ່ກະຕ່າກະຫຍັງ ແລ້ວກໍເອົາມາຖອກໃສ່ເປົາ ຄືເປົາທາງດ້ານໃນນັ້ນເນາະ ແລ້ວກໍອອງເປ້ມາລົງພູ ຂ້າມເຊ ແລ້ວຂຶ້ນຟາກເຊອີກເນາະ ບໍ່ແມ່ນຂອງທຳມະດາ. ຫຼັງຈາກນັ້ນຈຶ່ງເອົາມາຕາກຄືຈັ່ງຊີ້ເນາະ ຈຶ່ງສາມາດເອົາໄປສີ ຫຼືວ່າເອົາໄວ້ໄດ້ເນາະ ຕາມຕາລ່າງເຮືອນແມ່ນຫຍັງຕ່າງໆ. ໂພ້ນ ແກ້ວຕາຫຼານໄຫ້ນຳເດ້ເນາະ. ໂອ້ ລູກກູຊິນນະພີ່ນ້ອງເນາະ ແອບຄິດຮອດ ຢາກໄປນຳແກ້ວຕາພີ່ນ້ອງ. ຕອນນີ້ບ່າວຕຸກໃນບ້ານ ແລ້ວກະບ່າວແກ້ວຕາກຳລັງຈະເດີນທາງອອກຈາກບ້ານຕຸ່ມລີ ເພື່ອຈະມຸ່ງໜ້າສູ່ເຊລະນອງ ເພື່ອຈະຂ້າມໄປຮູດເຂົ້າພີ່ນ້ອງເນາະ. ນີ້ ອັນນີ້ຄືທຳມະຊາດຂອງບ້ານເພິ່ນນີ້ ແຕ່ລະຫຼັງຄາເຮືອນກໍຈະຕາກເຂົ້າ. ເອກະລັກບ້ານນີ້ກໍຄືເດີ່ນເຮືອນເດີ່ນຊານສະອາດເນາະ ສະອາດຈົບງາມເນາະ ບ້ານເຈົ້າເນາະ. ໂດຍ. ນີ້ແກ້ວຕາມີສັງແດ່ກຽມໄປນີ້ ຫຼາຍຢ່າງບໍ່? ບໍ່ ມີແຕ່ເສື້ອຂ້ອຍ. ມີແຕ່ເສື້ອບໍ່? ໂອ້ ມີແຕ່ເສື້ອພີ່ນ້ອງເນາະ. ນ້າສາວກຽມ. ໂອ້ ຄັກເນາະ ຕົ້ນພ້າວຕົ້ນນີ້ ມັນເນີງຕ່ຳໆເລີຍ. ໂອ້ ກິນໄດ້ສະບາຍເລີຍແບບນີ້. ຢາກລົ້ມບໍ່? ໄດ້ຄ້ຳໄວ້ແລ້ວເນາະ. ນີ້ ຕົ້ນພ້າວຕົ້ນນີ້ແປກເວີຍ. ນີ້ພີ່ນ້ອງ ຄັກເນາະ ກິນສະບາຍແບບນີ້ເນາະ. ແກ້ວຕາເຂົ້າມາດຸຢູ່ບໍ່ ຢູ່ບ້ານນີ້ ຫຼັງຈາກໄດ້ເຮືອນໃໝ່? ບໍ່ ບໍ່ດຸ. ບໍ່ດຸປານໃດເນາະ. ໂດຍ. ມີແຕ່ເວລາເຮັດວຽກເຂົ້າ. ດົນໆໄດ້ມາແມ່ນບໍ່? ໂດຍ. ດົນໆໄດ້ເຂົ້າມາເທື່ອພີ່ນ້ອງ. ໄປ ພີ່ນ້ອງເອີຍ ລົງເຊກ່ອນ. ນ້ຳເຊນີ້ຊິຍັງຫຼາຍບໍ່ ຫຼືວ່າຍັງໜ້ອຍ? ພໍໄປໄດ້ຢູ່ບໍ່? ໄປໄດ້ແນ່ນອນ. ພໍໄປໄດ້ແນ່ນອນເພິ່ນວ່າເນາະ. ນ້ຳຄືຊິບໍ່ແຫ້ງປານໃດ ເພາະວ່າຝົນບໍ່ໄດ້ຄ່ອຍຕົກ. ວ້າວ ເດີນທາງມາຮອດເຊແລ້ວພີ່ນ້ອງບາດນີ້. ນີ້ຄືສາຍເຊລະນອງ ໄປກັບນ້ອງໆເພິ່ນ. ໄປຄ່ອຍເດີແກ້ວຕາເອີຍ ຢ່າໄວຫຼາຍເດ້ ພະລາດເດ້ເນາະ. ເຂົາເຈົ້າມາກ່ຽວເຂົ້າມາທາງນີ້ບໍ່? ໂດຍ. ມາຮູດເຂົ້າເດ້. ໂດຍ. ມາ ມາຮູດເຂົ້າກໍລົງທາງນີ້ ນີ້ບໍ່? ໂດຍ. ໂອ້ ນີ້ເພິ່ນມາທາງນີ້ພີ່ນ້ອງ ຍ່າງມາແມ່ນບໍ່? ໂດຍ. ມີລົດກະລາກສາມບໍ່ໄດ້ເນາະ. ບໍ່ໄດ້. ແມ່ນບໍ່? ໂດຍ. ຈຳເປັນຕ້ອງພາເອກະພາບກັນຍ່າງໝົດສາມ. ໂດຍ. ເພິ່ນລັດມານີ້ເນາະ ນີ້ມັນມີທາງມານີ້ ນີ້ ອັນນີ້ຄືທາງເຂົາຈະເຈາະລົງເອົາຊາຍເນາະ. ໂດຍ. ສະແດງກໍສະດວກສະບາຍເລີຍເນາະ ອາແມັກເນາະ. ມີທາງທະລຸລົງແລ້ວ. ໂອ້ ຄັນຍາມແລ້ງຊິໄດ້ຢູ່ດອກ. ປາທາງນີ້ຊິມີບໍ່? ເຮັດປົກເດີ ເຮັດປົກທາງນີ້ເດີ. ຖ້ານ້ຳລົງກ່ອນ. ຮະ? ວ່າຖ້ານ້ຳລົງກ່ອນຊິປົກ. ຖ້ານ້ຳລົງມາກ່ອນເນາະ. ໂດຍ. ປີນີ້ກໍຊິມາເຮັດຄືກັນບໍ່ແກ້ວຕາ? ມາເຮັດປົກບໍ່? ບໍ່ເປັນ. ບໍ່ເປັນເຮັດເນາະ. ໂດຍ. ແກ້ວຕາບໍ່ເປັນເຮັດປົກພີ່ນ້ອງ. ຜູ້ຍິງບໍ່ເຄີຍເຮັດປົກ. ບໍ່ເຄີຍບໍ່? ໂດຍ. ໂຕນີ້ເອົາປີນີ້ຄືຊິຫຼາຍເນາະ. ໂດຍ. ນີ້ປີນີ້ ຜູ້ ພີ່ນ້ອງ ຜູ້ ແຕ່ທ່ານຜູ້ຊົມຄືຊິແນມບໍ່ເຫັນເນາະ ເພາະວ່າກ້ອງມັນໄກໂພດ. ຜູ້ ເຂົາເຈົ້າມຸດນ້ຳຢູ່ ອັນນີ້ຫາປາແມ່ນບໍ່? ໂດຍ. ບໍ່ຮູ້ ບໍ່ຖືກຫາປາ. ມຸດນ້ຳຫາປາເນາະ. ໄປ ຍ່າງລົງມາເລັວໆ. ໂອເຄ ໄປ ພີ່ນ້ອງ ອັນນີ້ແຫຼະສາຍເຊລະນອງ ພີ່ນ້ອງ ນ້ຳເຊລະນອງ ຄັກໆເລີຍ. ຄືເຫັນເປັນເປົາເປັນເປົາຢູ່ນັ້ນ ບໍ່ແມ່ນອີ່ຫຍັງ ເຄື່ອງເຂົາເຈົ້າຕາກບໍ່? ເຄື່ອງເຂົາຕາກ ບາງທີກໍຊອບເຂົ້າເຂົາ. ໂອ້ ບາງເທື່ອກໍເປົາເຂົ້າເນາະ. ໂດຍ. ໂອ້ ອ້າວ ພີ່ນ້ອງ ມາຮອດແລ້ວ. ອັນນີ້ແຫຼະຄືສາຍນ້ຳເຊລະນອງ ພີ່ນ້ອງນີ້. ພູທີ່ເຮົາແນມມາເຫັນຕັ້ງແຕ່ເຮືອນສາມສາວກໍໂຕນີ້ແຫຼະເນາະ. ແລ້ວກໍລົງມານີ້ກໍຈະເປັນສາຍເຊລະນອງ ພີ່ນ້ອງ. ແນມໄປນີ້ກໍຈະເປັນຟາກພູຄືກັນ ເປັນພູທີ່ຫຼັງບ້ານສາມສາວນັ້ນເດ້. ອັນນີ້ທາງຫຼັງ. ຮະ ເຮົາຍ່າງໄປໃສນີ້? ຮະ ເຮົາຊິຍ່າງໄປໃສ? ເຮືອຢູ່ຫວ່າງໃດ? ຢູ່ພຸ້ນ. ໂອ້ ຕ້ອງໄດ້ປົດເກີບ ພີ່ນ້ອງເອີຍເນາະ. ອ້າຍບໍ່ວ່າຈຸ່ມເກີບບໍ່? ຮະ ເກີບນີ້ບໍ່? ຕ້ອງໄດ້ປົດຄືກັນແຫຼະ. ເອົາ ພີ່ນ້ອງເອີຍ ຂໍລົງປົດເກີບກ່ອນເນາະ. ໃຫ້ນາຍບ້ານນະ ໜ້າທີ່ນາຍບ້ານແບກ. ເອົາ ປົດເກີບກ່ອນ ພີ່ນ້ອງເອີຍ. ມາຮອດແລ້ວ. ໃສ ເຮືອໂຕໃດເຮົາຊິໄປນີ້? ໂຕນັ້ນບໍ່? ໂຕນີ້ບໍ່ແມ່ນເນາະ ໂຕນີ້ເນາະ. ອ້າວ ຄ້າງຈຶກແລ້ວ. ມາໃສ ໄດ້ຫຍັງນັ້ນ? ເບິ່ງດູ. ເອົາໄປຫຍັງອັນນີ້? ກິນບໍ່? ໃສ່ເບັດ. ເບັດຫຍັງ? ເອົາປາເນາະ. ມາ ທາງໃດ? ເຈົ້າຊິພາຍທາງໃດນີ້? ຢູ່ທາງນີ້. ເອົາ ເອົາມາຢູ່ທາງນີ້ກ່ອນຊະ. ໂອ້ຍ ເກືອບໄດ້ນີ້ໄດ໋ ພີ່ນ້ອງເອີຍເນາະ. ໂອ້ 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 ອັນຕະລາຍ ອັນຕະລາຍ. ມັນເປັນນ້ຳຄ່ອຍໜັກບໍ່ ຫຼືວ່າແນວໃດວະ? ເບິ່ງເດີ ຈັບຕາເດີ. ໂອ້ຍ ໂອ້ຍ ພີ່ນ້ອງ ໃນພາຍ ເອົາ ແກ້ວຕາພາຍເປັນບໍ່? ບໍ່ເປັນ. ບໍ່ເປັນເນາະ. ບໍ່ເຄີຍພາຍເຮືອ. ບໍ່ເຄີຍພາຍເຮືອບໍ່? ເຄີຍແຕ່ຂີ່ເນາະ. ໂດຍ. ເຄີຍແຕ່ນັ່ງ ພີ່ນ້ອງ. ໂອ້ ນ້ຳໄຫຼແຮງເດີ ເດີ ແກ້ວເລີຍ. ແກ້ວຕາ ປິ່ນໜ້າມາພີ້ ແກ້ວຕາ ປິ່ນໜ້າມາພີ້. ໃຫ້ FC ເບິ່ງນີ້. ນັ່ງປິ່ນໜ້າມາພີ້ເນາະ ຊົມທຳມະຊາດເດ້ ທຳມະຊາດບ້ານເຮົາ. ສະແດງວ່າຍາມນີ້ລະແມ່ນເຂົາເຈົ້າຂ້າມໄປຂ້າມມາຕະຫຼອດເນາະ ສາຍເຊລະນອງນີ້ເນາະ. ແບກເຂົ້າຂົນເຂົ້າມາ. ໂອ້ ຄືຊິແມ່ນເປົາເຂົ້າໂຕນັ້ນເນາະ ແມ່ນບໍ່? ຄືເດ້ ເສື້ອຜ້າບໍ່? ແຕ່ອ້າຍຄິດວ່າເປົາເຂົ້າໂຕນັ້ນ ບໍ່ແມ່ນເປົາເຂົ້າເຂົາແນ່ນອນເນາະ ແມ່ນເນາະ. ແມ່ນ ເປົາເຂົ້າແມ່ນບໍ່ນະ? ແມ່ນ. ກໍຄືເຂົາເຈົ້າຈະເອົາຂ້າມມານີ້ແຫຼະເນາະ. ເອົາຂ້າມມານີ້ພີ່ນ້ອງ ເຮັດໄຮ່ຢູ່ເທິງພູກໍຍັງວ່າຍາກລຳບາກແລ້ວພີ່ນ້ອງເອີຍ. ອອງເຂົ້າລົງແຕ່ເທິງພູ ອັນນີ້ຍັງອອງເຂົ້າລົງມາເຊ ແລ້ວເອົາໃສ່ເຮືອຂ້າມເຊອີກ. ແມ່ນ. ຄວາມລຳບາກພີ່ນ້ອງເອີຍ. ບັດນີ້ການສັນຈອນຄືການໃຊ້ເຮືອນີ້ເດ້ສາແມັກ ສົມມຸດວ່າເຈົ້າເອົາມານີ້ ເຂົາເອົາໄປຕໍ່ອີກ. ແມ່ນ. ເອົາໄປມາ ເອົາໄປມານີ້ແຫຼະ. ແນວນັ້ນແຫຼະ. ຖ້າສົມມຸດເຮືອຢູ່ຟາກພຸ້ນ ບັດນີ້ເຮົາໄປຢູ່ຟາກພີ້ ບໍ່ມີຄົນມານີ້ເຮັດແນວໃດ? ໂດດເອົາເລີຍ. ລອຍຂ້າມເລີຍ. ລອຍຂ້າມໄປເອົາເຮືອ. ແມ່ນ. ໂອ້ ຖ້າມີຄົນເຂົ້າໄປ ຄືເຂົາໃສ່ເບັດເທິງລຸ່ມເຂົ້າໄປ. ພີ່ນ້ອງ ແນວນັ້ນເດີ. ນີ້ ພຸ້ນໆ ມັນຕ້ອງໄປຕາມກະແສນ້ຳນີ້ເນາະ. ນ້ຳມັນໄຫຼແຮງໄຫຼຊ່ຽວເດ້ທາງນີ້ເດ້. ຕ້ອງຊຳນິຊຳນານເນາະ. ທິດານີ້ຊຳນານຂະໜາດເນາະ ພາຍເຮືອນີ້ເນາະ. ໄດ້ເລື່ອງຢູ່ເດ້ທິດາເດ້. ອັນເດ້ພີ່ນ້ອງ ແລ້ວເຮົາກໍຊິມາຮອດແລ້ວ. ພາສາດາກໍບໍ່ເປັນຄືກັນ ພາຍເຮືອ. ພາຍເຮືອບໍ່ເປັນບໍ່? ຕອນນ້ຳລົງນະ ຂ້ອຍພາຍເຮືອໄປ ມັນໄປ ມັນໄປ ແຕ່ວ່າບໍ່ຖືກ. ພາຍບໍ່ຖືກ ທາງ. ບໍ່ຖືກທາງ. ສອງພີ່ນ້ອງນີ້ແມ່ນເປັນແຕ່ ສາມພີ່ນ້ອງທັງໝົດແລ້ວແມ່ນເປັນແຕ່ທິດາແມ່ນບໍ່? ໂດຍ. ທິດານີ້ເກັ່ງເນາະ ຮອບດ້ານເລີຍ. ໂອເຄ ຈຶກ ໄປ ບາດ ເຖິງແລ້ວ ເຖິງແລ້ວ ຮອດຈຸດມຸ່ງໝາຍປາຍທາງແລ້ວ. ມາຕຸກນີ້ຕ້ອງໄດ້ໃສ່ເກີບກ່ອນເດີ. ມາແຕ່ເອົາໄມ້ບໍ່? ພີ່ນ້ອງ ເອົາໄມ້ຊິໄປສານນັ້ນ ສານຕິບເຂົ້າແມ່ນບໍ່? ມາຮອດແລ້ວ. ອັນນີ້ກໍຊິໄປຂວ້າງແຫແລ້ວ ເມືອຫາກິນເຂົ້ານຳເນາະ. ນີ້ພີ່ນ້ອງ ອຸປະກອນ ມາແຕ່ໄຮ່ແຕ່ສວນ ແລ້ວກໍຊິລົງຂວ້າງແຫນີ້ ຕາມນ້ຳເຊລະນອງນີ້ ແລ້ວກໍຊິເອົາຂຶ້ນມາກິນເນາະ ເອົາມາເຮັດແລງເຮັດງາຍເນາະ. ອັນນີ້ຄືການຫາຢູ່ຫາກິນແບບວິຖີຊີວິດພື້ນບ້ານແທ້ໆເດ້ພີ່ນ້ອງເອີຍ ທີ່ປະຕຸກພາມາຮຽນຮູ້ມາສຶກສານີ້ເນາະ. ປີກາຍນີ້ຂຶ້ນທາງພຸ້ນບ່ອນໄປ ປີນີ້ຂຶ້ນທາງພີ້. ໂອ້ ນີ້ ເຄື່ອງເດັກນ້ອຍພີ່ນ້ອງນີ້ ນີ້ເນາະ ເອົາມາຊັກຢູ່ເຊ ແລ້ວກໍມາຕາກຫ້ອຍນີ້ແຫຼະ ກາງແຈ້ງເລີຍ ນີ້ເນາະ ຕະຫຼາດນັດ. ລົງມາແຕ່ໄຮ່ແຕ່ສວນ ແລ້ວກໍເອົາເມືອເລີຍເດ້. ອູ້ ອັນນີ້ຄືສາຍເຊລະນອງພີ່ນ້ອງ ທຳມະຊາດສວຍງາມເລີຍ. ເຈົ້າຕາກໍມາເນາະວານນີ້ເນາະ ຮູດເຂົ້າທາງນີ້ໄປ Let's go. ນາໃຜ? ນາເຢີມບໍ່? ໂອ້ ເຂົ້ານາເພິ່ນຄືງາມແທ້. ເຂົ້າເພິ່ນນະງາມເນາະ ພຸ້ນ ພີ່ນ້ອງ. ອັນນີ້ກໍຄືເຂົ້ານາ ພີ່ນ້ອງທາງພໍ່ເຖົ້າບໍ່ຕຸກຄືກັນ ງາມໆນີ້ເນາະ ບໍ່ ລົງລຸ່ມນີ້ເນາະ. ຂາຍເພິ່ນເລີຍເນາະ. ອັນນີ້ບໍ່ຖຽງເພິ່ນນະ ຖຽງພໍ່ເຖົ້າເພິ່ນນະ. ຍັງອີກໄກບໍ່ແກ້ວຕາ? ຍັງອີກໄກ. ອີກໄກ ປະມານຈັກຫຼັກ? ບໍ່ຮູ້ ບໍ່ຮູ້ຫຼັກ. ຮະ? ບໍ່ຮູ້ຫຼັກ. ບໍ່ຮູ້ຫຼັກກິໂລເລີຍ. ໂດຍ. ນີ້ 1 ກິໂລເນາະ ຕາແມັກວ່າ ນີ້ພີ່ນ້ອງ. ອັນນີ້ຄືສາຍເຊລະນອງ ມັນນີ້ກໍຄືເຂົາເຈົ້າຈະມາເຮັດສວນມັນຢູ່ພີ້ ຢູ່ຟາກເຊ. ຫຼັງຈາກນັ້ນກໍຈະເອົາໃສ່ລົດຊິງຂ້າມເຊເລີຍແມ່ນບໍ່? ໂດຍ. ທິດາ ແຕ່ບໍ່ແມ່ນທິດາເນາະ ແກ້ວຕາ. ຫຼົງແລ້ວພີ່ນ້ອງເນາະ ເອີ້ນທິດາເປັນແກ້ວຕາ ເອີ້ນແກ້ວຕາເປັນທິດາແລ້ວ. ເມື່ອຍແຮງ ເມື່ອຍແຮງ. ມານີ້ບໍ່ແມ່ນຂອງງ່າຍເດີພີ່ນ້ອງເດີ ເພື່ອຊິມາຮອດໄຮ່ຮອດສວນເພິ່ນ. ຄັນບໍ່ຕັ້ງໃຈມົກໃຈມາແທ້ໆນີ້ບໍ່ໄດ້ ບໍ່ຮອດ. ຄັນເຮົາບໍ່ມາຈັ່ງຊີ້ ເຮົາກໍບໍ່ເຫັນວິຖີຊີວິດຂອງເຂົາເຈົ້າ. ມັນຕ້ອງໄດ້ມາຮຽນຮູ້ພີ່ນ້ອງ. ການທີ່ເຮົາໄດ້ມານີ້ກໍໄດ້ຮູ້ຫຼາຍຢ່າງເນາະ ວ່າການດຳລົງຊີວິດ ການໃຊ້ຊີວິດ ຫາຢູ່ຫາກິນເພື່ອລ້ຽງຊີບຂອງຊາວບ້ານເພິ່ນນີ້ ເປັນຈັ່ງໃດ. ກໍຄືດັ່ງທີ່ໄດ້ມາກັບແກ້ວຕານີ້ແຫຼະ. ປາໂທ້ ພີ່ນ້ອງ ຢູ່ຟາກເຊນີ້ ສະອອນນີ້ ໃຫຍ່ຄັກອີ່ຫຼີເນາະ. ໂດຍ. ຕົ້ນນີ້ມັກນັດຄືຊິຫົວໃຫຍ່ເນາະ. ໂດຍ. ຫຍັງເຂົາເອີ້ນ ໝາກເນ່ ໝາກເນ່ບໍ່ນີ້? ໂດຍ. ໂອ້ ອັນນີ້ໝາກນັດ ອັນນີ້ໝາກນັດ. ໂຕນ້ອຍລະໝາກນັດ. ໂດຍ. ໂຕໃຫຍ່ລະໝາກເນ່. ໂດຍ. ຮະ ກ້ວຍ ສວນໃຜນີ້? ສວນໃຜ? ກ້ວຍເຮົານີ້. ໂອ້ ຂາມາຈັ່ງເອົາໂຕນີ້. ໂອ້ ໂອ້ ສວນອາແມັກໂຕນີ້ເນາະ ກ້ວຍອາແມັກ. ອັນນີ້ນາເຈົ້າບໍ່? ນາລຸງ. ອັນນີ້ສວນມັນໃຜນີ້? ໂອ້ ນີ້ເມັດເງິນແລ້ວນີ້ພີ່ນ້ອງ. ອັນນີ້ນາລຸງ. ຟາກນີ້ກໍມີນາພີ່ນ້ອງເນາະ ນີ້ ແຕ່ບໍ່ມີນ້ຳເນາະ. ໂອ້ ເອົານ້ຳຫ້ວຍໄດ້. ນ້ຳຫ້ວຍໄດ້ຈັ່ງໃດຊັ້ນພີ່ນ້ອງດູ ແຫ້ງຄ່ອງໆເລີຍ. ໄຮ່ນາຕາກ້າ. ໂອ້ ມີຖຽງໄດ້ຢູ່ພີ້. ເອົ້າ ຢູ່ນີ້ບໍ່? ຮະ? ລົງປູນ ໄຮ່ຂ້ອຍ ໄຮ່ເຂົາແຄມຫ້ວຍທີດຽວ ແຕ່ເຮົາໄປໂຄ້ງ. ເອົ້າ ເຮົາຄືໂຄ້ງໄປໂຄ້ງມາຊັ້ນນະ ເຮົາຄືບໍ່ລັດຊື່ເລີຍ. ໂອ້ ນັ້ນອີກ ໄປ ຊິຮອດແລ້ວ. ຊິຮອດແລ້ວບໍ່? ຄືຊິຮອດໄວແທ້. ຂ້ອຍວ່າຊິຮອດແລ້ວ. ຖ້າອ້າຍຍັງອີກໄກ ອ້າຍບໍ່ເຄີຍໄປ. ອ້າຍບໍ່ເຄີຍໄປ ລະວ່າໄກເນາະ. ອັນນີ້ສວນມັນໃຜອາແມັກ? ໂອ້ ຄືມາຫຼາຍແທ້ອຳເລັງນີ້. ຮະ? ບໍ່ ລົດລົ້ມເຈັບໂຕບໍ່? ຢາກຫຼີກກໍຫຼີກບໍ່ວິດແລ້ວພີ່ນ້ອງ ມື້ນີ້ເກີບກໍຕ້ອງໄດ້ປຽກ ນີ້ ຈຸ່ມເລີຍ ເພາະວ່າຕ້ອງໄດ້ເລາະສາຍຫ້ວຍ. ຫູນີ້ບໍ່ປົດຕັ້ງແຕ່ທຳອິດແລ້ວກໍແລ້ວ ຈຸ່ມໄປເລີຍ. ມັນເບກເຂົ້າກໍເບກແນວໃດ? ເບກລັດນີ້ເລີຍ ເບກຕາມນີ້ແຫຼະ. ລຳບາກເນາະແກ້ວຕາເນາະ. ໂອ້ ໄປຕາມສາຍຫ້ວຍສາຍຮ່ອງນີ້ແຫຼະ ໄປ. ມັນຕ້ອງຄ່ອຍໆເດ້ ບໍ່ຄ່ອຍບໍ່ໄດ້ ຢ້ານຂີ້ຫີນມັນມື່ນແລ້ວເຮົາພະລາດ. ນີ້ຄືເສັ້ນທາງທີ່ເຮົາຈະໄປໄຮ່ ຂະໜາດເຮົາໄປຍັງລຳບາກເລີຍເນາະ. ບໍ່ເຊີນວ່າຊິແບກເຂົ້າອີກ ພີ່ນ້ອງເອີຍ. ໂອ້ ແກ່ງນ້ຳໄຫຼຈາດໆ ໂລດ. ໝາກຫຍັງນີ້? ນີ້ພີ່ນ້ອງ ກິນໄດ້ບໍ່? ເຂົາກິນ ແຕ່ນ້ອງ ຖ້າກິນແລ້ວດຳລີ້ນ. ໂອ້ ສົ້ມບໍ່ ຫຼືຫວານ? ໝາກນີ້. ຮະ? ບໍ່ຮູ້ ບໍ່ຮູ້ ແຕ່ກິນໄດ້ບໍ່? ບໍ່ໄດ້ກິນໄດ້. ເອົາລອງມາດູ. ເປັນແນວໃດລົດຊາດ? ອະລ່ອຍ? ບໍ່ມີລົດຊາດເລີຍ. ໄປ ອາຫານຕາມປ່າຕາມດົງພີ່ນ້ອງ ກິນໄດ້ໝົດ. ນີ້ ຕາມນີ້ເດີ ນ້ອງໆເພິ່ນມານີ້ ມາໄຮ່ມາສວນ ເບິ່ງອັນນີ້ລະ. ຢູ່ຕາມຮາກໄມ້ຮາກຕອກ ອຸກນຳແບກເປົາເຂົ້າເມືອແບບນີ້. ຖ້າເຈົ້າແບກເມືອ ຖ້າເຈົ້າແບກທາງໃດ? ໂອ້ຍ ຮະ? ແບກນີ້ ເອົາເມືອຕາມຫ້ວຍນີ້ບໍ່? ໂດຍ. ໄດ້ພັກໄດ້ເຊົາຢູ່ບໍ່? ບໍ່. ແບກຕະຫຼອດເລີຍ? ໂດຍ. ຖ້າເມື່ອຍກໍພັກ. ຫຶ? ຖ້າເມື່ອຍກໍພັກ. ເມື່ອຍກໍພັກເນາະ. ໂດຍ. ແລ້ວເຊົາໆເລີຍກໍໄປອີກ. ທຳມະຊາດສຸດຍອດພີ່ນ້ອງ ຕາມປ່າຕາມດົງ. ໜໍ່ໄມ້ກໍພໍມີໄດ້ກິນຢູ່ຕິ? ໂອ້ ພີ່ນ້ອງ ອັນນີ້ຄືໜໍ່ໄມ້ເນາະ. ຄັນມາຫາຢູ່ປາກເຊນີ້ກໍພໍໄດ້ກິນ ແຕ່ວ່າເຮືອນສາມສາວເພິ່ນໄກ ໄກອາຫານເນາະ ເລີຍບໍ່ໄດ້ກິນ. ອັນນີ້ລົງອີ່ຫ້ວຍບໍ່ນີ້? ໂອ້ ນາຍບ້ານນີ້ໄປໄວແທ້ ນາຍບ້ານນີ້. ໃກ້ຊິຮອດແລ້ວບໍ່ນີ້? ໂອ້ ຂຶ້ນເທິງນີ້ລະແມ່ນ. ໄປ ພີ່ນ້ອງ ເຮົາບໍ່ຮູ້ທາງ ເຮົາຕ້ອງໄປຕາມຫຼັງ ໃຫ້ເພິ່ນຜູ້ຮູ້ທາງໄປກ່ອນ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ. ງາມຕາໂອ ສາວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ.